ທີ່ສະແຫວງຫາພະເຈົ້າ. ໃຫ້ພວກເຮົາຟັງສຽງຜູ້ປະກາດພະທຳ, ຄຳເວົ້າສັ້ນໆ ແຕ່ມີພະລັງໃນຂໍ້ຄວາມ. ພວກເຮົາຢືນຄຽງຂ້າງກັບເຊຟານີຍາ ດ້ວຍວິໄສທັດອັນງົດງາມຂອງລາວກ່ຽວກັບພະເຈົ້າ ທີ່ຊົງຊື່ນຊົມຍິນດີເມື່ອຜູ້ຄົນດ້ວຍການຮ້ອງເພງ. ຂໍໃຫ້ພວກເຮົາຮ່ວມສຳຜັດເຖິງຄວາມຮັກອັນຍິ່ງໃຫຍ່ ແລະ ຄວາມປາດຖະໜາອັນແຮງກ້າໃນການຟື້ນຟູຂອງພະເຈົ້າ. ຂໍໃຫ້ພວກເຮົານະມັດສະການພະເຈົ້າຜູ້ສູງສຸດ, ພະອົງເວົ້າຜ່ານຜູ້ທີ່ຂອງຕົນ ແລະ ກ້າຫານ, ງຽບ ແລະ ເຂັ້ມແຂງ. ພວກເຮົາຍົກສຽງຂອງພວກເຮົາຂຶ້ນສັນລະເສີນພະຜູ້ເປັນເຈົ້າທີ່ສັດຊື່ຂອງພວກເຮົາ. ພະຄຳຂອງພະອົງດຳລົງຢູ່ຕະຫຼອດໄປ. ຂໍເຊີນນຳຜູ້ສີອະທິຖານ. ສະບາຍດີພີ່ນ້ອງ ສະບາຍດີ ເຈົ້າທີ່ບົກສຸຂະພາບ ພວກເຮົາມານຳກັນ ພະເຈົ້າ ຂໍໃຫ້ໂລກຂອງພີ່ນ້ອງ ຂໍສູ່ພີ່ນ້ອງຫົວໃຈໄດ້ຮັບ. ໂອ້ ຂ້າແດ່ພະບິດາຂອງຂ້າພວກທັງຫຼາຍ ຜູ້ຊົງສະຖິດຢູ່ຟ້າສະຫວັນ ຜູ້ຊົງສ້າງໂລກສະພິງ ພວກນ້ອມນຳການໂຮມສັນລະເສີນພະອົງເຈົ້າ. ພະອົງຊົງເປັນພະເຈົ້າທີ່ແສນດີ, ພະອົງຊົງມີຄວາມຮັກ, ຄວາມເມດຕາ, ມີຊີວິດ, ມີລິດອຳນາດຕັ້ງແຕ່ເປັນນິດ. ຂອບຄຸນທີ່ພະອົງຊົງປະທານຊີວິດລົມຫາຍໃຈ, ການເກີດມາດ້ວຍຄວາມປອດໄພ, ເຂົ້ານ້ຳປາອາຫານແຕ່ມື້ລະວັນ, ຄຳນັບແກ້ວ ແລະ ສິ່ງໃດຜິດພາດຕໍ່ພະອົງໃນການປາກວາຈາ, ການເປັນມາຕົວບໍ່ງາມ, ໃນຄວາມຄິດທີ່ບໍ່ດີ ຫຼືວ່າການກະທຳທີ່ບໍ່ດີນັ້ນ, ໂປດໃຫ້ອະໄພແກ່ຂ້າພວກຂ້າພະອົງດ້ວຍ ແລະ ບັດນີ້ພວກຂ້າພະອົງຂໍອະທິຖານເພື່ອຍາດຕິພີ່ນ້ອງຜູ້ເຈັບໄຂ້ໄດ້ປ່ວຍນອນຢູ່ຕາມບ້ານເຮືອນໂຮງໝໍ, ຂໍພະອົງຊົງຢຽບຮັບຊີວິດຂອງພວກແຕ່ຕ້ອງພີ່ນ້ອງເຫຼົ່ານັ້ນ, ຂໍໃຫ້ຫາຍເຈັບໄຂ້ເປັນໂລຄາ ແລະ ຂໍເປັນໄປຕາມນ້ຳພະໄທຂອງພະອົງເຈົ້າ. ຕອນນີ້ພວກຂ້າພະອົງຂໍອະທິຖານເພື່ອພີ່ນ້ອງທີ່ກຳລັງຈະເດີນທາງມາ, ຂໍທຸກຄົນໄດ້ມາດ້ວຍຄວາມປອດໄພ. ສັນລະເສີນພະອົງ, ຍົກຍ້ອງພະອົງ, ຂໍພະອົງຊົງຈິດບັນຊາພວກຂ້າພະອົງ ແລະ ອວຍພອນໃຫ້ແກ່ພວກທີ່ມີ ຫຼືວ່າຜູ້ໃຊ້ຂອງພະອົງເຈົ້າ ໃຫ້ທຳງານໃຫ້ສຳເລັດດ້ວຍໃນວັນນີ້. ສັນລະເສີນພະອົງ, ຂອບຄຸນພະອົງເຈົ້າ, ອາຈານ ແລະ ພີ່ນ້ອງທຸກຄົນ, ຂໍຊົງນຳພາເພິ່ນ ແລະ ຂໍມອບໃນການຕໍ່ໄປນີ້ກັບພະອົງຊົງນຳພາ, ຂໍໃຫ້ສຳເລັດໄປໃນວັນນີ້. ຂອບຄຸນສັນລະເສີນອ້ອນວອນສູ່ຂໍດ້ວຍພະນາມພະເຢຊູຄຣິດເຈົ້າ. ອາເມນ. ຂໍເຊີນພີ່ນ້ອງ. ຂໍເຊີນພີ່ນ້ອງຢູ່ຂຶ້ນເນາະ. ໂອເຄ ສະບາຍດີພໍ່ແມ່ພີ່ນ້ອງທຸກຄົນ. Good morning everyone, happy Sunday. Okay, we thank God for the prayer time. Prayer time is very important because God listening to our prayer and God answering our prayer in His timing. ຂອບຄຸນພະເຈົ້າເນາະ ສຳຄັນທີ່ສຸດໃນການອະທິຖານ ເພາະວ່າພະເຈົ້າເພິ່ນຟັງຄຳອະທິຖານຂອງເຮົາທຸກມື້ທຸກຄືນ ແລະ ເພິ່ນກະຟັງຄຳອະທິຖານຂອງເຮົາ ແລະ ຕອບຄຳອະທິຖານຂອງເຮົາໃນເວລາທີ່ພະເຈົ້າເຫັນວ່າດີທີ່ສຸດເນາະ. Let's pray together. ເຊີນພີ່ນ້ອງໃຈກັນອະທິຖານ. ສັນລະເສີນຍົກຍ້ອງພະອົງເຈົ້າ, ຂອບຄຸນພະອົງທີ່ພະອົງເຈົ້າຢູ່ນຳພວກຂ້ານ້ອຍ, ຂອບຄຸນສຳລັບວັນນີ້ທີ່ພະອົງເຈົ້າໄດ້ໃຫ້ພວກຂ້ານ້ອຍມີຊີວິດ, ຂອບຄຸນທີ່ພະອົງເຈົ້ານຳພາພວກຂ້ານ້ອຍມາທີ່ນີ້ ເພື່ອພວກຂ້ານ້ອຍຈະໄດ້ສັນລະເສີນຍົກຍ້ອງພະອົງເຈົ້ານຳກັນ. ຂອບຄຸນສຳລັບພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າທີ່ສະຖິດຢູ່ທີ່ນີ້ນຳພວກຂ້ານ້ອຍ ແລະ ພວກຂ້ານ້ອຍຍັງຄິດເຖິງຫຼາຍໆຄົນທີ່ຍັງບໍ່ໄດ້ມີໂອກາດມາໃນວັນນີ້, ກໍຂໍໃຫ້ເພິ່ນໄດ້ມີໂອກາດໃນວັນຂ້າງໜ້າ ຕາມເວລາທີ່ພະອົງເຈົ້າໄດ້ກຳນົດໄວ້ໃຫ້ແຕ່ລະຄົນນັ້ນ. ຫຼາຍໆຄົນຍັງທຳງານຢູ່ໂຮງໝໍ ແລ້ວກະຢູ່ຫຼາຍຫົນຫຼາຍແຫ່ງ ເພາະວ່າຕ້ອງໄດ້ທຳງານເພື່ອຈະໄດ້ຊ່ວຍຄອບຄົວ ແລະ ຊ່ວຍຊຸມຊົນ ແລ້ວກະຈະໄດ້ທຳງານເພື່ອຈະໄດ້ເປັນໄປຕາມນ້ຳພະໄທຂອງພະອົງເຈົ້ານັ້ນ. ກໍຂໍໃຫ້ທຸກຄົນທີ່ທຳງານຢູ່ທີ່ນີ້ ກໍໃຫ້ມີສຸຂະພາບດີ ແລ້ວກໍໃຫ້ເປັນໄປຕາມພະເຈົ້າໄດ້ວາງແຜນການໃຫ້ພວກຂ້ານ້ອຍແຕ່ລະຄົນສຳລັບແຕ່ລະມື້ແຕ່ລະວັນນັ້ນເຖີດ ແລະ ທຸກສິ່ງຢ່າງທີ່ພວກຂ້ານ້ອຍທຳໃນວັນນີ້ ແລະ ຈະທຳໃນອາທິດຕໍ່ມາ ກໍຂໍໃຫ້ຖືກຕ້ອງຕາມນ້ຳພະໄທຂອງພະອົງເຈົ້າ. ຂອບຄຸນທີ່ພະອົງເຈົ້າໄດ້ຮັກພວກຂ້ານ້ອຍຕະຫຼອດມາ, ເຖິງແມ່ນເວລາທີ່ພວກຂ້ານ້ອຍຍັງບໍ່ຮູ້ພະເຢຊູ, ພະເຢຊູກໍຮັກພວກຂ້ານ້ອຍ. ແລ້ວກໍຂອບຄຸນທີ່ພະອົງເຈົ້າໄດ້ສອນໃຫ້ພວກຂ້ານ້ອຍໄດ້ຮູ້ຄວາມຈິງກ່ຽວກັບນະລົກ ແລະ ສະຫວັນ. ພວກຂ້ານ້ອຍທຸກຄົນລ້ວນແລ້ວແຕ່ມີເປົ້າໝາຍຢາກໄປສະຫວັນ. ເພາະສະນັ້ນພວກຂ້ານ້ອຍອະທິຖານອ້ອນວອນ ຂໍໃຫ້ພວກຂ້ານ້ອຍເປັນດັ່ງພະອົງເຈົ້າຢາກໃຫ້ພວກຂ້ານ້ອຍເປັນໃນວິນາທີນີ້ ແລະ ມື້ຕໍ່ໆໄປ. ພວກຂ້ານ້ອຍອະທິຖານມາໃນພະນາມພະເຢຊູຄຣິດເຈົ້າ. ຕໍ່ໄປພວກຂ້ານ້ອຍກໍຈະໄດ້ອະທິຖານຕາມພະເຈົ້າໄດ້ສອນໃຫ້ພວກຂ້ານ້ອຍໃນພະທຳຄຳພີໄດ້ກ່າວວ່າ: ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງໄດ້ມາຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນແຕ່ລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ເຮັດຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ສະບາຍດີເນາະ ຂ້ານ້ອຍ. ສະບາຍດີ. ສຳລັບວັນນີ້ໃຫ້ພວກລູກມີຊີວິດທີ່ດີ ໄດ້ເຂົ້າມາຍົກຍ້ອງ ແລະ ສັນລະເສີນພະອົງເຈົ້າ. ພວກຂ້ານ້ອຍຂໍຂອບຄຸນພະອົງເຈົ້າໝົດທຸກສິ່ງທຸກຢ່າງທີ່ພະອົງເຈົ້ານຳພາມາ ແລະ ພວກລູກຈະໄດ້ມີການຖວາຍສັດ ເພື່ອເອົາເງິນນັ້ນໄປໃຊ້ໃນວຽກງານຂອງພະອົງ. ໃດມີຖວາຍ ຫຼືວ່າບໍ່ມີຖວາຍກໍດີ ຂໍໃຫ້ພະອົງອວຍພະພອນໃຫ້ພວກເຈົ້າມີເຫຼືອລົ້ນ ແລະ ພະບິດານີ້ ພວກລູກຂໍຍົກຍ້ອງ ແລະ ສັນລະເສີນພະອົງເຈົ້າ. ແລະ ລູກຂໍໂດຍອາດຕະນາຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ຊື່ສັດ ແລະ ຍິ່ງໃຫຍ່. ພະອົງຊົງປີຕິຍິນດີໃນພວກເຮົາດ້ວຍການຮ້ອງເພງ, ຊົງຟື້ນຟູພວກເຮົາກັບຄວາມຮັກຂອງພະອົງ. ໃນຂະນະທີ່ພວກຂ້ານ້ອຍນຳເຄື່ອງບູຊາມາຖວາຍ, ຂໍໃຫ້ສິ່ງເຫຼົ່ານີ້ສະທ້ອນເຖິງຄວາມກະຕັນຍູຂອງພວກຂ້ານ້ອຍຕໍ່ພວກລອດ ແລະ ພະບິດາຂອງພະອົງ. ຂໍໂປດຊຳລະຈິດໃຈຂອງພວກຂ້ານ້ອຍ, ເພື່ອພວກຂ້ານ້ອຍຈະຖວາຍດ້ວຍຄວາມປີຕິຍິນດີ, ໄວ້ວາງໃຈໃນຄຳໝັ້ນສັນຍາຂອງພະອົງ. ໃຊ້ຂອງຖວາຍເຫຼົ່ານີ້ເພື່ອເຜີຍແຜ່ຄວາມຍຸຕິທຳ ແລະ ພະຄຸນຂອງພະອົງ, ດຶງປະຊາຊາດທັງໝົດມາສູ່ແສງສະຫວ່າງຂອງພະອົງດ້ວຍ. ອາເມນ. ອາເມນ. ເຊີນພີ່ນ້ອງມາໃນການພິເສດ. Special song. ຂອບພະຄຸນອົງພະບິດາ. ຟັງພະຄຳຈາກອາຈານໂທນີເນາະ ເປັນຜູ້ນຳແບ່ງປັນ. ເຊີນອາຈານ. ສະບາຍດີພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ. ໃນທິດນີ້ພວກເຮົາກໍຍັງຢູ່ໃນພະຄຳ ໃນອັນນັ້ນ ຊຸດອັນນັ້ນເນາະ ທີ່ວ່າຊຸດເທດສະໜາລະດູຮ້ອນ ນ້ອຍແຕ່ມີອຳນາດເນາະ. ກ່ອນຈະເລີ່ມເນາະ ກ່ອນຈະເລີ່ມ ຢາກຍິນດີຕ້ອນຮັບຈຸລີເນາະ ຂໍຈຸລີເນາະ ຈຸລີ welcome and thank you for being here. ຂອບຄຸນພະເຢຊູ. ໂອເຄເນາະ ໃນພະຄຳພີເຮົາມື້ນີ້ກໍແມ່ນເຊຟານີຍາເນາະ ບົດທີ 3 ຂໍ້ 1 ເຖິງຂໍ້ 5 ກັບຂໍ້ 14 ເຖິງຂໍ້ 20. Zephaniah ພາສາອັງກິດ Zephaniah ພາສາລາວ ພາສາລາວມັນເຊຟານີຍາ ໃນພະຄຳພີເດີມເນາະ ທີ່ວ່າເຮົາຮຽນພະຄຳພີທີ່ວ່າສັ້ນເນາະ ພະຄຳພີ ໃນພະຄຳພີເດີມມີແຕ່ບົດທີ່ສັ້ນເນາະ ໂຕນີ້ກໍມີແຕ່ສາມບົດເທົ່ານັ້ນ. ເຮົາຈະໄດ້ສຶກສານຳກັນໃນບົດທີ 3 ເນາະ ຂໍ້ 1 ເຖິງຂໍ້ 5 ກັບຂໍ້ 14 ເຖິງຂໍ້ 20 ຂ້ານ້ອຍຈະອ່ານເນາະ. ຂໍ້ 1 ເຖິງຂໍ້ 5 ເພິ່ນກ່າວວ່າ ວິບັດແກ່ເມືອງນີ້ທີ່ເປັນເມືອງກະບົດ ແລະ ເປັນມົນທິນ, ເປັນເມືອງທີ່ບີບບັງຄັບ. ເມືອງນີ້ບໍ່ຍອມເຊື່ອຟັງສຽງໃດໆ ແລະ ບໍ່ຍອມຮັບການຕີສອນໃດໆ. ເມືອງນີ້ບໍ່ວາງໃຈໃນພະຜູ້ເປັນເຈົ້າ ແລະ ເມືອງນີ້ບໍ່ຫຍັບເຂົ້າມາໃກ້ພະຜູ້ເປັນພະເຈົ້າຂອງຕົນ. ເຈົ້ານາຍຂອງເມືອງນີ້ກໍເໝືອນໂຕສິງທີ່ແຜດສຽງຮ້ອງ. ຜູ້ພິພາກສາຂອງເມືອງນີ້ກໍເໝືອນໝາປ່າໃນຍາມກາງຄືນ, ຊຶ່ງບໍ່ແຫ້ນກະດູກຈົນກວ່າຈະເຖິງຮຸ່ງເຊົ້າ. ຜູ້ປະກາດພະທຳຂອງເມືອງນີ້ເປັນຄົນສໍ້ໂກງ, ເປັນຄົນທໍລະຍົດ. ບັນດາປະໂລຫິດຂອງເມືອງນີ້ກໍເຮັດໃຫ້ສະຖານທີ່ບໍລິສຸດນັ້ນເປື້ອນເປິດ. ພວກເຂົາກະທຳການຝ່າຝືນຕໍ່ພະບັນຍັດ. ເມື່ອພະຜູ້ເປັນເຈົ້າອົງຊອບທຳດຳລົງຢູ່ໃນທ່າມກາງເມືອງນີ້, ພະອົງບໍ່ໄດ້ກະທຳການອະທຳເລີຍ. ທຸກເຊົ້າພະອົງໃຫ້ການຕັດສິນຂອງພະອົງນັ້ນຍຸຕິທຳ. ພະອົງປາກົດແຈ້ງ, ພະອົງບໍ່ເຮັດການອະທຳເລີຍ. ແຕ່ຄົນອະທຳບໍ່ຮູ້ຈັກອັບອາຍ. 14 ເຖິງ 20 ເນາະ, 14 ເຖິງ 20. 14 ເຖິງ 20 ກ່າວວ່າ ໂອ້ ລູກສາວແຫ່ງຊີໂອນເອີຍ, ຈົ່ງຮ້ອງເພງດ້ວຍສຽງອັນດັງ. ໂອ້ ອິດສະຣາເອນເອີຍ, ຈົ່ງໂຫ່ຮ້ອງເຖີດ. ໂອ້ ລູກສາວແຫ່ງເຢຣູຊາເລັມ, ຈົ່ງຊົມຊື່ນຍິນດີດ້ວຍສຸດໃຈຂອງເຈົ້າເຖີດ. ພະຜູ້ເປັນເຈົ້າຍົກເລີກການພິພາກສາລົງໂທດເຈົ້າແລ້ວ. ພະອົງຂັບໄລ່ສັດຕູຂອງເຈົ້າອອກໄປແລ້ວ. ພະມະຫາກະສັດແຫ່ງອິດສະຣາເອນ ຄືພະຜູ້ເປັນເຈົ້າ, ເຊິ່ງສະຖິດຢູ່ທ່າມກາງເຈົ້າ, ເຈົ້າຈະບໍ່ເຫັນການອັນຕະລາຍອີກຕໍ່ໄປ. ໃນວັນນັ້ນ ພວກເຂົາຈະເວົ້າກັບເຢຣູຊາເລັມວ່າ, ຢ່າຢ້ານເລີຍ, ແລະ ເວົ້າກັບຊີໂອນວ່າ, ຢ່າໃຫ້ມືຂອງເຈົ້າອ່ອນເພຍໄປ. ພະຜູ້ເປັນເຈົ້າ, ພະເຈົ້າຂອງເຈົ້າທີ່ຢູ່ທ່າມກາງພວກເຈົ້າກໍມີລິດເດດອຳນາດ. ພະອົງຈະຊ່ອຍໃຫ້ລອດພົ້ນ, ພະອົງຈະຊົມຊື່ນຍິນດີຍ້ອນເຈົ້າ. ພະອົງຈະສຸກກະເສີມໃນຄວາມຮັກຂອງພະອົງ. ພະອົງຈະຊົມຊື່ນຍິນດີຢ່າງລົ້ນເຫຼືອດ້ວຍບົດເພງແຫ່ງໄຊຊະນະຍ້ອນພວກເຈົ້າ. ເຮົາຈະລວບລວມຄົນທີ່ເສົ້າໂສກໃຈຍ້ອນການຊຸມນຸມອັນສັກສິດ. ພວກເຂົາໄດ້ຢູ່ໃນພວກເຈົ້າ, ພວກເຂົາຈຶ່ງ ຖືກປະຈານໃຫ້ອັບອາຍຂາຍໜ້າຢ່າງໜັກ. ເບິ່ງແດ່ ໃນຄາວນັ້ນ ເຮົາຈະລົງໂທດຜູ້ທີ່ບີບບັງຄັບເຈົ້າທຸກຄົນ, ເຮົາຈະຊ່ວຍຄົນຂາພິການໃຫ້ພົ້ນ ແລະ ຮວບຮວມຄົນທີ່ຖືກຂັບໄລ່ໜີ. ເຮົາຈະເຮັດໃຫ້ພວກເຂົາເປັນທີ່ສັນລະເສີນ ແລະ ມີຊື່ສຽງຊ່າລືໄປທຸກໆບ່ອນທີ່ພວກເຂົາໄດ້ມີຄວາມອັບອາຍຢ່າງໜັກນັ້ນ. ໃນຄາວນັ້ນ ເຮົາຈະນຳພວກເຈົ້າກັບຄືນມາອີກ, ຄືໃນຄາວທີ່ເຮົາໄດ້ຮວບຮວມພວກເຈົ້າເຂົ້ານຳກັນ. ເຮົາຈະເຮັດໃຫ້ເຈົ້າມີຊື່ສຽງ ແລະ ເປັນທີ່ສັນລະເສີນໃນທ່າມກາງບັນດາຊົນຊາດທັງຫຼາຍໃນແຜ່ນດິນໂລກ, ຄືເມື່ອເຮົາຈະໃຫ້ພວກເຈົ້າກັບສູ່ສະພາບເດີມຕໍ່ໜ້າຕໍ່ຕາພວກເຈົ້າ. ພະຜູ້ເປັນເຈົ້າກ່າວດັ່ງນີ້ແຫຼະ. ນີ້ຄືພະທຳຂອງພະເຈົ້າ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ໃຫ້ພວກຂ້ານ້ອຍໄດ້ມີຊີວິດຢູ່ຕື່ມອີກມື້ໜຶ່ງ. ຂອບພະຄຸນສຳລັບສະຖານທີ່ເວລາທີ່ພະອົງໄດ້ປະທານໃຫ້ພວກຂ້ານ້ອຍໄດ້ມາເຕົ້າໂຮມກັນ ເພື່ອຈະສັນລະເສີນພະອົງໃນເຊົ້າວັນນີ້. ຂໍໃຫ້ທຸກສິ່ງຢ່າງທີ່ພວກຂ້ານ້ອຍກະທຳເປັນທີ່ຖວາຍກຽດເທີດທູນແດ່ພະອົງພຽງພະອົງດຽວເທີດ. ຕໍ່ໄປນີ້ພວກຂ້ານ້ອຍກໍຈະໄດ້ສຶກສາພະວະຈະນະຂອງພະອົງ. ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ. ຂໍໃຫ້ໄດ້ມີສະຕິປັນຍາມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວອອກມານັ້ນ, ຂໍໃຫ້ອອກມາຈາກພະໂອດຂອງພະອົງ. ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງ. ຂໍໃຫ້ເຂົາເຈົ້າໄດ້ມີສະຕິປັນຍາອັນມາຈາກພະອົງ. ເຂົາເຈົ້າໄດ້ເຂົ້າໃຈໃນພະວະຈະນະຂອງພະອົງ ແລະ ນຳໃຊ້ໃນຊີວິດຂອງເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງເທີດ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງນີ້ໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ອາເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ກໍຄືຂ້ານ້ອຍໄດ້ອ່ານມາເນາະ ໃນພະທຳເຊຟານີຍາບົດທີ 3 ເນາະ ຂໍ້ 1 ເຖິງຂໍ້ 5 ເພິ່ນວ່າເມືອງແຫ່ງນີ້ທີ່ເຂົາເຈົ້າເຮັດບໍ່ດີເນາະ ນັ້ນເພິ່ນກະໝາຍເຖິງໃນເມືອງກຸງເຢຣູຊາເລັມເນາະ ທີ່ເຂົາເຈົ້າໄດ້ເປັນກະບົດ ກໍແປວ່າເຂົາເຈົ້າບໍ່ຟັງຄວາມພະເຈົ້າເນາະ, ເຂົາເຈົ້າບໍ່ເຊື່ອຟັງຄວາມຂອງພະເຈົ້າ, ເຂົາເຈົ້າເຮັດແນວອື່ນເນາະ, ເຂົາເຈົ້າໄປໄຫວ້ພະອື່ນເນາະ, ເຂົາເຈົ້າເຮັດພະທຽມຂຶ້ນມາ, ເຂົາເຈົ້າສ້າງພະຂຶ້ນມາ ແລ້ວເຂົາເຈົ້າກໍໄປໄຫວ້ພະນັ້ນເນາະ, ເຂົາເຈົ້າກໍບໍ່ເຊື່ອຟັງພະຜູ້ເປັນເຈົ້າ. ເພາະສະນັ້ນມັນກໍເປັນແບບເຮົາເນາະ ຢູ່ໃນໂລກສະໄໝນີ້ ທີ່ວ່າມີພະຫຼາຍໆພະທີ່ຄົນເຮົາໄປນັບຖືເນາະ ໄປໄຫວ້ ມີຫຼາຍໆສາສະໜາເນາະ ທີ່ວ່າບໍ່ຖືກຕ້ອງ ເພາະວ່າມີແຕ່ທາງດຽວເທົ່ານັ້ນເນາະ. ເພິ່ນບອກຢູ່ແລ້ວເນາະ ພະເຢຊູເພິ່ນວ່າເຮົາເປັນທາງນັ້ນ ເຮົາເປັນຄວາມຈິງ ແລະ ເປັນຊີວິດເນາະ. ມີແຕ່ທາງພະເຢຊູເທົ່ານັ້ນທີ່ເຮົາຈະໄດ້ໄປສະຫວັນ. ເພາະສະນັ້ນເຮົາໄປໄຫວ້ພະອື່ນບໍ່ມີຜົນຫຍັງເນາະ, ມີແຕ່ວ່າຊິເຮັດໃຫ້ພະເຈົ້າຮ້າຍເນາະ. ໃນທີ່ຂ້ານ້ອຍໄດ້ອ່ານໄປ ພະເຈົ້າຊົງພະພິໂລດເນາະ, ພະເຈົ້າຮ້າຍເຂົາເຈົ້າ ເພາະວ່າເຂົາເຈົ້າບໍ່ເຮັດຕາມພະເຈົ້າ, ພະເຈົ້າຈະທຳລາຍເຂົາເຈົ້າເນາະ. ເພິ່ນເວົ້າຢູ່ນີ້ວ່າ ໃນເມືອງນີ້ເພິ່ນບໍ່ຍອມເຊື່ອຟັງເນາະ ອົງພະຜູ້ເປັນເຈົ້າ ແລ້ວກໍບໍ່ວາງໃຈໃນອົງພະຜູ້ເປັນເຈົ້າ. ເຈົ້ານາຍຂອງເມືອງນີ້ກໍເໝືອນສິງໂຕທີ່ແຜດສຽງຮ້ອງເນາະ, ຜູ້ທີ່ວ່າເປັນຜູ້ປົກຄອງບ້ານເມືອງເນາະ. ຄັນເຮົາເວົ້າໄປຕາມທີ່ວ່າໃນນີ້ແນວໜຶ່ງກໍຊິວ່າຜູ້ປົກຄອງປະເທດເນາະ, ຄືວ່າໃນອາເມລິກາໃນສະໄໝໃນດຽວນີ້ເນາະ, ຜູ້ປົກຄອງປະເທດຫັ້ນບໍ່ໃຫ້ຄວາມຍຸຕິທຳເນາະ. ເພາະວ່າພີ່ນ້ອງເຫັນບໍ່ທີ່ວ່າເຂົາເຈົ້າຢາກຈັບເອົາຄົນສົ່ງອອກໄປໝົດ, ເອົາຄົນທີ່ວ່າ ເພິ່ນເວົ້າວ່າເອົາແຕ່ຄົນທີ່ມີຄວາມຜິດເນາະ, ຄົນທີ່ວ່າມີຄະດີໜັກ ເຂົາເຈົ້າຈັ່ງສົ່ງກັບ. ແຕ່ວ່າໂຕໜຶ່ງທີ່ວ່າເພິ່ນເວົ້າ ເພິ່ນວ່າຢາກສົ່ງກັບໝົດ, ຢາກໃຫ້ເຫຼືອແຕ່ອາເມລິກາ. ຂ້ານ້ອຍວ່າມັນເປັນໄປບໍ່ໄດ້ເນາະ ຄັນເຮັດຈັ່ງຊັ້ນ. ອັນນີ້ຂ້ານ້ອຍບໍ່ໄດ້ເວົ້າເລື່ອງການເມືອງເນາະ ແຕ່ວ່າເວົ້າຕາມທີ່ເຂົາເຈົ້າເວົ້າເນາະ. ເພິ່ນວ່າສົ່ງກັບໝົດ ຂ້ານ້ອຍວ່າຄັນສົ່ງກັບໝົດ ອາເມລິກາຂາວໆກໍສົ່ງກັບຄືກັນເນາະ ເຫຼືອແຕ່ອາເມລິກັນອິນດຽນແມ່ນບໍ່? ຄັນຊັ້ນກໍສົ່ງກັບໝົດແຫຼະ ສົ່ງເຈົ້າຂອງເອງ ເຈົ້າຂອງຜູ້ເວົ້າ ສົ່ງເຈົ້າຂອງກັບເອງ. ເພາະສະນັ້ນ ໃນເມື່ອທີ່ວ່າບໍ່ມີຄວາມຍຸຕິທຳເກີດຂຶ້ນເນາະ ໃນເມືອງຂອງເຮົາ ຫຼືວ່າເຮົາຈະແປໄປຢ່າງໜຶ່ງເນາະ ທີ່ເວົ້າວ່າບໍ່ເຖິງ ບໍ່ເວົ້າເຖິງວ່າໃນເມືອງ ຫຼືໃນປະເທດຂອງເຮົາ ເວົ້າໃນເຮົາເອງເນາະ ໃນເຮົາ ໂຕເຮົາເອງນີ້ນະ ຄືກັນເນາະ ເຮົາບໍ່ມີຄວາມຍຸຕິທຳ ເຮົາບໍ່ເຊື່ອຟັງພະເຈົ້າ. ອັນນີ້ຄັນເວົ້າວ່າເປັນ individual ເນາະ ເປັນແຕ່ລະຄົນ ບໍ່ເວົ້າເຖິງລວມ ເຖິງປະເທດ ເຖິງເມືອງ ເຮົາບໍ່ເຊື່ອຟັງອົງພະຜູ້ເປັນເຈົ້າ ແລະ ພະເຈົ້າຈະລົງໂທດເຮົາ ພະເຈົ້າຈະບໍ່ສະຖິດຢູ່ກັບເຮົາ. ເພິ່ນເວົ້າຢູ່ນີ້ເຫັນບໍ່? ເພິ່ນວ່າ ເຈົ້ານາຍກໍບໍ່ດີ ຜູ້ພິພາກສາກໍບໍ່ດີເນາະ ຜູ້ເປັນຫົວໜ້າສານຕັດສິນ ເປັນຄືໝາໃນ ແມ່ນ ອັນນີ້ຂ້ານ້ອຍຄິດວ່າ ອັນນີ້ພາສາລາວຢາກສັບສົນໜ້ອຍໜຶ່ງເນາະ. ພາສາລາວເພິ່ນວ່າ ອັນນະ ຜູ້ພິພາກສາກໍເໝືອນໝາປ່າໃນຍາມກາງຄືນ ຊຶ່ງບໍ່ແຫ້ນກະດູກຈົນກວ່າຈະເຖິງຮຸ່ງເຊົ້າ. ແຕ່ພາສາອັງກິດເພິ່ນວ່າ ລາວແຫ້ນກະດູກຫັ້ນ ຕື່ນເຊົ້າມາບໍ່ເຫຼືອຫຍັງ ກິນໝົດເນາະ. ພາສາອັງກິດເພິ່ນວ່າ leaving nothing for the morning ແປວ່າໝົດ ກິນໃນກາງຄືນໝົດເລີຍ. ແຕ່ວ່າພາສາລາວເຂົາເຈົ້າແປຜິດເນາະ ເຂົາເຈົ້າວ່າຍາມກາງຄືນ ຊຶ່ງບໍ່ແຫ້ນກະດູກຈົນກວ່າຈະເຖິງຮຸ່ງເຊົ້າ ບໍ່ແມ່ນເນາະ ກິນກະດູກຈົນໝົດເນາະ ຍາມກາງຄືນ. ບັດນີ້ເຮົາວ່າຍາມກາງຄືນແມ່ນຫຍັງ? ເປັນສິ່ງທີ່ບໍ່ດີ ແມ່ນບໍ່? Evil stuff ເນາະ ເປັນມານຊາຕານ ຄວາມມືດເນາະ. ເພາະສະນັ້ນລະ ທຸກສິ່ງທີ່ເຂົາເຈົ້າເຮັດນີ້ເປັນສິ່ງທີ່ບໍ່ດີເນາະ. ຜູ້ປະກາດພະທຳຂອງເມືອງນີ້ກໍເປັນຄົນສໍ້ໂກງ ເປັນຄົນທໍລະຍົດ. ບັນດາປະໂລຫິດຂອງເມືອງນີ້ກໍເຮັດໃຫ້ສະຖານທີ່ບໍລິສຸດນັ້ນເປື້ອນເປິ. ພວກເຂົາກະທຳການຝ່າຝືນຕໍ່ພະບັນຍັດ. ພວກຢູ່ໃນອັນນ່າ ເປັນຜູ້ປະກາດພະທຳ ຫຼືວ່າເປັນເຖົ້າແກ່ຜູ້ປົກຄອງ ກໍເຮັດສິ່ງທີ່ບໍ່ດີໝົດໃນເມືອງນັ້ນ. ແຕ່ວ່າພະຜູ້ເປັນເຈົ້າບໍ່ໄດ້ໜີຈາກພວກເຂົາ ໃນຂໍ້ 5 ເນາະ ພະຜູ້ເປັນເຈົ້າອົງຊອບທຳດຳລົງຢູ່ໃນທ່າມກາງເມືອງນີ້. ພະອົງບໍ່ໄດ້ກະທຳການອະທຳເລີຍ. ທຸກເຊົ້າ ພະອົງໃຫ້ການຕັດສິນຂອງພະອົງນັ້ນຍຸຕິທຳ. ພະອົງປາກົດແຈ້ງ, ພະອົງບໍ່ເຮັດການອະທຳເລີຍ, ແຕ່ຄົນອະທຳບໍ່ຮູ້ຈັກອັບອາຍ. ພະອົງບໍ່ໄດ້ໜີຈາກໃນເມືອງນັ້ນເນາະ, ຄືວ່າພະອົງບໍ່ໄດ້ ເຖິງວ່າໃນເມືອງນັ້ນຈະບໍ່ເຊື່ອຟັງພະອົງ, ຈະບໍ່ເຮັດ, ພະອົງກໍຍັງສະຖິດ, ພະອົງກໍຍັງເປັນຫ່ວງຢູ່ຕະຫຼອດເນາະ ພີ່ນ້ອງ. ເຖິງວ່າເຮົາຈະຫຼົງທາງຜິດໄປຈາກພະອົງ, ພະອົງເພິ່ນຍັງເປັນຫ່ວງເຮົາ, ພະອົງຍັງຕາມຫາເຮົາຕະຫຼອດ, ພະອົງຍັງຢາກໃຫ້ເຮົາກັບມາຫາພະອົງ, ໃຫ້ເຮົາປ່ຽນຈິດໃຈກັບມາຫາພະອົງຄືເກົ່າເນາະ. ແລະ ຕໍ່ໄປພະອົງຈະໃຫ້ອະໄພ. ຕໍ່ໄປຂໍ້ 14 ຂໍ້ 14 ເຖິງ 20. ພະອົງໃຫ້ອະໄພສະເໝີເນາະ, ພະອົງເອີ້ນເອົາລູກສາວແຫ່ງຊີໂອນ. ຈົ່ງຮ້ອງເພງດ້ວຍສຽງອັນດັງ, ໂອອິດສະຣາເອນເອີຍ, ຈົ່ງໂຫ່ຮ້ອງເຖີດ, ໂອລູກສາວແຫ່ງເຢຣູຊາເລັມ, ຈົ່ງຊົມຊື່ນຍິນດີດ້ວຍສຸດໃຈຂອງເຈົ້າເຖີດ. ຂໍແຕ່ວ່າໃຫ້ເຮົາກັບມາເນາະ, ໃຫ້ເຮົາກັບໃຈ, ຮັບເອົາພະອົງ, ກັບໃຈເຊື່ອຟັງພະອົງ, ສັນລະເສີນ, ຮ້ອງເພງສັນລະເສີນພະອົງ, ຊົມຊື່ນຍິນດີໃນພະອົງ ແລະ ພະອົງຈະໃຫ້ອະໄພ. ພະເຈົ້າຂອງເຮົາບໍ່ແມ່ນວ່າພະອົງຄຽດແລ້ວບໍ່ເຊົາຈັກເທື່ອເນາະ. ພະອົງໄດ້ສອນເຮົາວ່າແນວໃດ? ຄຽດບໍ່ໃຫ້ດົນເນາະ, ບໍ່ໃຫ້ຕາເວັນຕົກດິນ, ໃຫ້ເຮົາເຊົາເນາະ. ເພາະສະນັ້ນ ພະເຈົ້າ, ເຮົາກັບມາຫາພະອົງ, ພະອົງໃຫ້ອະໄພເຮົາ. ຍອມສາລະພາບຄວາມຜິດບາບຂອງເຮົາ ແລະ ຈະບໍ່ເຮັດອີກຕໍ່ໄປເນາະ. ພະຜູ້ເປັນເຈົ້າຍົກເລີກການພິພາກສາລົງໂທດເຈົ້າແລ້ວ. ພະອົງຂັບໄລ່ສັດຕູຂອງເຈົ້າອອກໄປແລ້ວ. ພະມະຫາກະສັດແຫ່ງອິດສະຣາເອນ ຄືພະຜູ້ເປັນເຈົ້າ ຊຶ່ງສະຖິດຢູ່ທ່າມກາງເຈົ້າ, ເຈົ້າຈະບໍ່ເຫັນການອັນຕະລາຍອີກຕໍ່ໄປ. ໃນວັນນັ້ນພວກເຂົາຈະເວົ້າກັບເຢຣູຊາເລັມວ່າ, ຢ່າຢ້ານເລີຍ, ແລະ ເວົ້າກັບຊີໂອນວ່າ, ຢ່າໃຫ້ມືຂອງເຈົ້າອ່ອນເພຍລົງ. ພະເຈົ້າຈະຊ່ອຍເຫຼືອເຮົາຖ້າເຮົາກັບມາຫາພະອົງ. ພະອົງຈະເຮັດໃຫ້ເຮົາເຂັ້ມແຂງຂຶ້ນ. ພະອົງຈະໄລ່ສັດຕູຂອງເຮົາອອກຈາກຊີວິດຂອງເຮົາ. ທຸກສິ່ງຢ່າງ, ບັນຫາທີ່ເຮົາມີໃນຊີວິດຂອງເຮົາ, ເຮົາອ້ອນວອນຂໍກັບພະອົງ, ພະອົງຈະແປງເນາະ, ພະອົງຈະຂັບໄລ່ບັນຫາທຸກຢ່າງອອກຈາກຊີວິດຂອງເຮົາ ຫຼືວ່າການເຈັບໄຂ້ໄດ້ປ່ວຍ, ພະອົງຈະຊຳລະເນາະ, ພະອົງຈະປິ່ນປົວເຮົາ. ພະຜູ້ເປັນເຈົ້າ, ພະເຈົ້າຂອງເຈົ້າທີ່ຢູ່ທ່າມກາງພວກເຈົ້າກໍມີລິດເດດອຳນາດ. ພະອົງຈະຊ່ອຍໃຫ້ລອດພົ້ນ. ພະອົງຈະຊົມຊື່ນຍິນດີຍ້ອນເຈົ້າ. ພະອົງຈະສຸກກະເສີມໃນຄວາມຮັກຂອງພະອົງ. ພະອົງຈະຊົມຊື່ນຍິນດີຢ່າງລົ້ນເຫຼືອດ້ວຍເພງແຫ່ງໄຊຊະນະຍ້ອນພວກເຈົ້າ. ພະອົງຈະເຕີມເຕັມທຸກຢ່າງໃຫ້ກັບພວກເຮົາເນາະ ໃນຊີວິດຂອງພວກເຮົາ. ພະອົງຈະເຮັດໃຫ້ທຸກຢ່າງດີຂຶ້ນ ຖ້າເຮົາກັບມາຫາພະອົງເນາະ. ເຮົາຈະຮວບຮວມຄົນທີ່ໂສກເສົ້າໃຈຍ້ອນການປະຊຸມ, ຍ້ອນການຊຸມນຸມອັນສັກສິດ. ພວກເຂົາໄດ້ຢູ່ໃນພວກເຈົ້າ, ພວກເຂົາຈະຖືກປະຈານໃຫ້ອັບອາຍຂາຍໜ້າຢ່າງໜັກ. ອ່ານອັງກິດເພິ່ນຄືເວົ້າຊີ້. ອັນພາສາລາວຢາກສັບສົນໜ້ອຍໜຶ່ງເນາະ, ມີແຕ່ວ່າພວກ ອັນນ່າ ພະເຈົ້າຈະຮວບຮວມຄົນທີ່ໂສກເສົ້າເນາະ ແລະ ຈະເຮັດໃຫ້ເຂົາເຈົ້າມີຄວາມຊົມຊື່ນຍິນດີຂຶ້ນໃໝ່ເນາະ. ເຂົາເຈົ້າຈະບໍ່ໄດ້ໂສກເສົ້າ, ຈະບໍ່ໄດ້ມີຄວາມ suffer ມີຄວາມ ທໍລະມານ ທໍລະມານ ຂອບໃຈເນາະ, ມີຄວາມທໍລະມານອີກຕໍ່ໄປ. ເບິ່ງແມ້ ໃນຄາວນັ້ນ ເຮົາຈະລົງໂທດຜູ້ທີ່ບີບບັງຄັບເຈົ້າທຸກຄົນ. ເຮົາຈະຊ່ອຍຄົນຂາພິການໃຫ້ພົ້ນ ແລະ ຮວບຮວມຄົນທີ່ຖືກຂັບໄລ່ໜີ. ເຮົາຈະເຮັດໃຫ້ພວກເຂົາເປັນທີ່ສັນລະເສີນ ແລະ ມີຊື່ສຽງຊ່າລືໄປທຸກໆບ່ອນທີ່ພວກເຂົາໄດ້ມີຄວາມອັບອາຍຢ່າງໜັກ. ເພິ່ນວ່າ ພະເຈົ້າວ່າເພິ່ນຈະລົງໂທດຜູ້ທີ່ບີບບັງຄັບເນາະ ພວກຄົນເຫຼົ່ານັ້ນ. ພໍ່ແມ່ພີ່ນ້ອງ, ຂ້ານ້ອຍອ່ານຂໍ້ 19 ນີ້ ພໍ່ແມ່ພີ່ນ້ອງຄິດເຫັນບໍ່ ທີ່ວ່າ ແລະ ຮວບຮວມຄົນທີ່ຖືກຂັບໄລ່ໜີ, ເຮົາຈະເຮັດໃຫ້ພວກເຂົາເປັນທີ່ສັນລະເສີນ. ກໍຄືດຽວນີ້ເນາະ ທີ່ວ່າຜູ້ທີ່ຖືກສົ່ງກັບປະເທດເນາະ, ຕົວນີ້ມັນຖືກກັບຂໍ້ນີ້ເນາະ. ຖ້າວ່າເຂົາເຈົ້າບໍ່ມີຄວາມຜິດເນາະ, ເຂົາເຈົ້າບໍ່ໄດ້ມີຄວາມຜິດ ແຕ່ວ່າຖືກສົ່ງກັບ, ພະເຈົ້າຈະຊ່ອຍເຂົາເຈົ້າເນາະ, ພະເຈົ້າຈະຊ່ອຍເຂົາເຈົ້າໃຫ້ໄດ້ມີອິດສະຫຼະເນາະ ຫຼືວ່າໃຫ້ໄດ້ມີຄວາມທີ່ວ່າໃຫຍ່ດີ ຄວາມດີຂຶ້ນເນາະ. ໃນເມື່ອທີ່ເຂົາເຈົ້າຈະສົ່ງກັບໄປຢູ່ປະເທດອື່ນກໍຢ່າ, ແຕ່ເຂົາເຈົ້າຈະມີຢູ່ມີກິນເນາະ, ພະເຈົ້າຈະດູແລເບິ່ງແຍງເຂົາເຈົ້າ ຖ້າເຂົາເຈົ້າບໍ່ມີຄວາມຜິດເນາະ. ຖ້າວ່າເຮົາເອົາໃສ່ກັບຄວາມບັນຫາ ຫຼືວ່າຄວາມຫຍຸ້ງຍາກທີ່ເຮົາມີດຽວນີ້ໃນປະເທດເຮົາເນາະ, ຖ້າວ່າໃນບຸກຄົນກະ ພະເຈົ້າຈະຊ່ອຍເຮົາທຸກຢ່າງເນາະ. ຜູ້ທີ່ບີບບັງຄັບ, ຜູ້ທີ່ເຮັດບໍ່ດີຕໍ່ເຮົານັ້ນ ພະເຈົ້າຈະລົງໂທດເຂົາເຈົ້າເນາະ. ບໍ່ແມ່ນເຮົາເປັນຜູ້ລົງໂທດ, ແຕ່ພະເຈົ້າຈະລົງໂທດເຂົາເຈົ້າ ແລະ ພະເຈົ້າຈະເຮັດທຸກສິ່ງໃນຊີວິດຂອງເຮົາໃຫ້ດີຂຶ້ນເນາະ. ໃນຄາວນັ້ນເຮົາຈະນຳພວກເຈົ້າກັບຄືນມາອີກ, ຄື ຄືໃນຄາວທີ່ເຮົາໄດ້ຮວບຮວມພວກເຈົ້າເຂົ້ານຳກັນ, ເຮົາຈະເຮັດໃຫ້ເຈົ້າມີຊື່ສຽງ ແລະ ເປັນທີ່ສັນລະເສີນໃນທ່າມກາງບັນດາຊົນຊາດທັງຫຼາຍໃນແຜ່ນດິນໂລກ, ຄືເມື່ອເຮົາຈະໃຫ້ພວກເຈົ້າກັບສູ່ສະພາບເດີມຕໍ່ໜ້າຕໍ່ຕາພວກເຈົ້າ, ພວກເຈົ້າ ພະຜູ້ເປັນເຈົ້າກ່າວດັ່ງນີ້ແຫຼະ. ນັ້ນກໍຄືວ່າພະເຈົ້າຈະເຮັດໃຫ້ພວກເຮົາ, ພະເຈົ້າຈະເຮັດໃຫ້ທຸກຊົນຊາດທີ່ເຂົາເຈົ້າຂົ່ມເຫງຄຣິສຕຽນເນາະ, ທີ່ເຂົາເຈົ້າຈະໄດ້ຮູ້ຈັກພະເຈົ້າທີ່ອົງທ່ຽງແທ້ເນາະ, ເຂົາເຈົ້າຈະຮູ້ວ່າຄຣິສຕຽນເປັນຄົນຂອງພະເຈົ້າເນາະ, ພະອົງຈະຍົກພວກເຮົາຂຶ້ນ, ພະອົງຈະຍົກພວກເຮົາຂຶ້ນໃຫ້ຊົນຊາດທັງຫຼາຍໄດ້ຮູ້ວ່າຄຣິສຕຽນເປັນລູກຂອງພະເຈົ້າ, ເປັນຄົນ, ເປັນໄພ່ພົນຂອງພະເຈົ້າ, ເພື່ອເຂົາເຈົ້າຈະໄດ້ຮູ້ຈັກອົງພະຜູ້ເປັນເຈົ້າ ແລະ ເພື່ອເຂົາເຈົ້າຈະໄດ້ເຂົ້າມາຫາພະອົງ, ຮັບເອົາພະອົງເປັນພະຜູ້ໂຜດໃຫ້ພົ້ນຂອງພະເຈົ້າເນາະ. ນັ້ນກໍຄືການທີ່ເຮົາບໍ່ເຮັດສິ່ງທີ່ບໍ່ດີເນາະ, ບໍ່ຕອບແທນແກ້ແຄ້ນເຂົາເຈົ້າ, ບໍ່ຮ້າຍເຂົາເຈົ້າເນາະ. ນຳເມື່ອເຂົາເຈົ້າເຮັດບໍ່ດີໃຫ້ເຮົາ, ກໍມີແຕ່ອະທິຖານເພື່ອເຂົາເຈົ້າ, ອະໄພໃຫ້ເຂົາເຈົ້າ ແລະ ພະເຈົ້າຈະເປັນຜູ້ທຳງານໃນຊີວິດຂອງເຂົາເຈົ້າ. ພະເຈົ້າຈະເຮັດໃຫ້ເຂົາເຈົ້າໄດ້ຮູ້ວ່າເຮົາເປັນລູກຂອງພະເຈົ້າເນາະ. ນີ້ກໍເປັນຄຳທີ່ພະເຈົ້າໄດ້ ເປັນພະເຈົ້າທີ່ໄດ້ສັ່ງພວກເຮົາໄວ້ໃຫ້ກະທຳ, ບໍ່ໃຫ້ເຮົາໄດ້ຊັງຄົນອື່ນເນາະ, ແບບທີ່ວ່າພະເຈົ້າໄດ້ສັ່ງເຮົາໄວ້ວ່າ ຮັກເພື່ອນບ້ານເໝືອນຮັກຕົວເອງເນາະ. ເອເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະເຈົ້າ, ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍ, ຂໍພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍໃຫ້ເປັນໄປຕາມນ້ຳພະໄທຂອງພະອົງ. ໃຫ້ພວກຂ້ານ້ອຍໄດ້ຕິດຕາມຮັບໃຊ້ພະອົງຕະຫຼອດໄປເຖີດ. ພວກຂ້ານ້ອຍຮັບພະອົງ ແລະ ອະທິຖານມອບທຸກສິ່ງໃຫ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ເອເມນ. ຕໍ່ໄປເປັນສຽງມະຫາສະໜິດເນາະ. ບໍ່ໄດ້ຍິນ. ນີ້ຄືໂຕະຂອງອົງພະເຢຊູຄຣິດເຈົ້າ, ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ. ພະອົງຍິນດີຕ້ອນຮັບເຮົາທຸກໆຄົນ ທີ່ຢາກຈະຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ໃຫ້ແກ່ເຮົານີ້ເນາະ. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ, ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງກ່າວວ່າ, ນີ້ຄືພັນທະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ, ຄືພະໂລຫິດຂອງເຮົາເອງທີ່ຫຼັ່ງໄຫຼບົນໄມ້ກາງແຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ເອເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະເຈົ້າ, ຂອບພະຄຸນພະອົງສຳລັບພະກາຍ ແລະ ພະໂລຫິດຂອງພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງລູກໆທັງຫຼາຍ. ຂອບພະຄຸນສຳລັບຄວາມຮັກຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ສຳຄັນເລີຍ ເລື່ອງ ຂໍເຊີນພໍ່ແມ່ພີ່ນ້ອງ. ນີ້ຄືພະກາຍຂອງຄຣິດເຈົ້າ. ນີ້ແມ່ນພະໂລຫິດຂອງຄຣິດເຈົ້າ. ນີ້ຄືພະກາຍຂອງຄຣິດເຈົ້າ. ນີ້ຄືພະກາຍຂອງຄຣິດເຈົ້າ. ໃຜເຮັດແບບນີ້ ເຂົາຈະອອກມານອກ ພະກາຍຂອງຄຣິດເຈົ້າ. ໝາຍຄວາມ ໃຜເຮັດແບບນີ້ ບອກວ່າອັນນັ້ນກໍໄດ້ ບອກວ່າກິນເຂົ້າອັນນັ້ນ. ເຈົ້າວ່າຊິແຕ່ງຄິວລົງບໍ່? ເອົາໄປແຕ່ງຄິວອາຈານ. ເອົາບໍ່ ເຂົາຂຶ້ນນ້ຳແດງ ນ້ຳຄັກ ເສືອ 11 ໂຕ ກໍບໍ່ໄດ້ເປີດໄປຫາເຂົາດອກ ຄົນດອກ ເພື່ອນ ບໍ່ໄປ ເຂົາເຊິ່ງບໍ່ໄປເທື່ອໃດ ກິນເຂົ້າບໍ່? ຢູ່ໃສ? ການແຈກອາຫານຂອງເຮົາເດືອນນີ້ ເດືອນນີ້ກໍແມ່ນວັນທີ 19 ເນາະ ອັນນ່າ ແມ່ນບໍ່? ແມ່ນວັນເສົານີ້ເນາະ ວັນເສົາທີ່ຈະມານີ້ ວັນເສົາທີ່ຈະມານີ້ຈະແມ່ນວັນທີ 19 ເນາະ ໃສ່ວັນທີ 20 ວັນ Friday ເຂົາເຈົ້າໃສ່ວັນທີ 18 ວັນ Saturday ວ່າ 20 ຢູ່ໃນປຶ້ມນີ້ເນາະ ແຕ່ວ່າວັນທີ 19 ເດີ ພໍ່ແມ່ພີ່ນ້ອງຢ່າລືມ ຄັນພໍ່ແມ່ພີ່ນ້ອງຢາກຊ່ອຍເພິ່ນກໍຂໍເຊີນເນາະ ແລ້ວກໍຖ້າພໍ່ແມ່ພີ່ນ້ອງຮູ້ຈັກຄົນຢາກໄດ້ ຄົນຕ້ອງການອາຫານ ກໍຂໍເຊີນພໍ່ແມ່ພີ່ນ້ອງ ບອກເພິ່ນໄດ້ມາເອົາເນາະ ຕ້ອງການເດີພໍ່ແມ່ພີ່ນ້ອງ ຕ້ອງການ ບໍ່ແມ່ນວ່າຢາກໄດ້ ຕ້ອງການໄດ້ ແລ້ວກະຊ້ອມເພງເຮົາກັບຮຽນພະຄຳພີເຮົາກໍຄືເກົ່າເນາະ ວັນພະຫັດເວລາ 6 ໂມງແລງ. ມື້ວານນີ້ຂ້ານ້ອຍບໍ່ໄດ້ໄປຊ້ຳເນາະ ເຮືອນດີຂອງອາຈານໂບດວັດເລີ ເພາະວ່າຂ້ານ້ອຍ ເພາະວ່າອັນນ່າ ຂ້ານ້ອຍບໍ່ feel good ປານໃດ ຂ້ານ້ອຍເຈັບຫົວ ແລ້ວກໍຄືວ່າຊິເປັນຫວັດນີ້ແຫຼະ ຂ້ານ້ອຍກໍເລີຍໄດ້ກິນຢາ ກິນຢາແລ້ວມັນກໍດີເນາະ ຕື່ນເຊົ້າມາ ກິນຢາແລ້ວຂ້ານ້ອຍເຮັດອັນນ່າ ໃບລາຍການນີ້ບໍ່ທັນແລ້ວ ຂ້ານ້ອຍນອນຫຼັບເລີຍຢູ່ລຸ່ມ ນອນຫຼັບຢູ່ໂຊຟາ ຈົນວ່າ 4 ໂມງ 4 ໂມງປາຍຕື່ນຂຶ້ນມາກໍບໍ່ໄດ້ເຮັດຕໍ່ ກໍຂຶ້ນໄປນອນ ຈົນວ່າຕື່ນມາມື້ເຊົ້າ 6 ໂມງເຄິ່ງເນາະ ຂ້ານ້ອຍຈຶ່ງມາເຮັດຈຶ່ງແລ້ວ. ມີກະທິນກໍມີເລີຍເພື່ອນ ກໍມີ ແລ້ວເພິ່ນຊິມີອີກເນາະ ໃນອັນນ່າ ເຮັດອັນນ່າ ນະມັດສະການຢູ່ເຮືອນເພິ່ນ ເພິ່ນຊິມີອີກໃນວັນທີ ໃນອັນນ່າ ວັນພະຫັດເນາະ ວັນພະຫັດທີ່ຈະມາ ແຕ່ວ່າພວກເຮົາຈະຊ້ອມເພງກັບຮຽນພະຄຳພີ ເຮົາກໍໄປຮ່ວມເພິ່ນບໍ່ໄດ້ໃນເວລາ 6 ໂມງແລງ ແລ້ວກໍວັນເສົາຕໍ່ໄປເນາະ ເພິ່ນຊິອັນສົ່ງສະການ ຢູ່ໂບດວັດເລີເນາະ ໂຕທີ່ເພິ່ນສົ່ງສະການຫັ້ນແມ່ນວັນເສົາ ມື້ນີ້ວັນທີ ໂຕນີ້ວັນທີ 19 ກໍເປັນວັນເສົາວັນທີ 20 ແມ່ນບໍ່? ໂອ້ຍ ກໍວັນເສົາວັນທີ 19 ນີ້ແຫຼະ ແມ່ນແຫຼະ ກໍນອນຫຼົງໄປຫຼົງມາເນາະ ວັນທີ 19 ນີ້ແຫຼະ ເພິ່ນຊິສົ່ງສະການເນາະ ວັນທີ 19 ແຈກອາຫານ ຫຼືວ່າຕອນສວຍນີ້ແຫຼະ ຄືແມ່ນຕອນສວຍນີ້ແຫຼະ ໜ່ວຍເຫັນ ເບິ່ງກ່ອນ ສົ່ງສະການຫັ້ນແມ່ນ 12 ໂມງເຄິ່ງ 12 ໂມງເຄິ່ງເຖິງ 2 ໂມງ ຢູ່ໂບດວັດເລີເນາະ. ເຂົາເຈົ້າອັນນ່າ ເຮັດສົບຢູ່ ບໍ່ແມ່ນໝ່ອງຕະໂປແຕ່ໄລ ເຂົາເຈົ້າຟັງ service ເຂົາເຈົ້າເຮັດ ເຂົາເຈົ້າເອີ້ນວ່າ reunion service 9 ໂມງເຊົ້າ service ຫັ້ນ ອັນນັ້ນ ໂຕເຂົາເຈົ້າເຮັດພິທີຫັ້ນ ເຮັດຢູ່ໂບດ Butler ຫັ້ນ 884 East Butler ຢູ່ອັນນັ້ນ church Butler 12 ໂມງເຄິ່ງເຖິງ 2 ໂມງຫັ້ນ. ໂອ້ 9 ໂມງເນາະ sorry 9 ໂມງຫາ 12 ໂມງ ແລ້ວໂຕເຂົາເຈົ້າໄປຝັງຫັ້ນແມ່ນ 12 ໂມງເຄິ່ງເຖິງ 2 ໂມງ ຢູ່ 185 South Cornelia. ແລ້ວກິນເຂົ້າ 2 ໂມງຮອດ 4 ໂມງ ຢູ່ໂບດ Butler ຄືເກົ່າ. ພາສາໂຕກາຍ Chapel of the Light ໂຕກາຍ Chapel of the Light ກໍຢູ່ຊ້າຍມື. ໂຕນັ້ນບໍ່ເຄີຍໄປ ຄັນວ່າບໍ່ເຄີຍໄປ. ແລ້ວວັນນັ້ນກໍກັບມາ ກັບມາ 2 ໂມງເຖິງ 4 ໂມງ ໃຫ້ມາກິນເຂົ້າຢູ່ໂບດຄືເກົ່າເນາະ. ຖ້າພໍ່ແມ່ພີ່ນ້ອງອັນນ່າມີເວລາກໍໄປຮ່ວມນຳເພິ່ນເນາະ. ກໍຊ່ວງດຽວກັນວ່າຊັ້ນ. ໂອເຄ ເວົ້າໝົດເທົ່ານັ້ນເນາະ. ມື້ນີ້ຢ່າລືມເດີ ອັນນ່າ ແມ່ນກໍ potluck ເນາະ ກິນເຂົ້າສາມັກຄີ. ເຊີນເດີ ມື້ນີ້ເດີ ເມືອງຮ່ອນ ກິນເຂົ້າ ກິນເຂົ້ານຳກັນ. ໂອ້ ມື້ນີ້ ວ່າບ້ານ. ໂອ້ ຢູ່ຫ້ອງ 10 ຢູ່ຫ້ອງ 10 Red Room. ໂອເຄ ຮ້ອງເພງສຸດທ້າຍ. ກິນບໍ່ໄດ້ ບໍ່ມີ ແຂ້ວຍາວ. Sunday ຂ້ອຍມັກເດ້ ຢູ່ໃນ Facebook ຫັ້ນນະ ຂ້ອຍມັກ Happy Sunday. ຂໍໃຫ້ພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ ແລະ ສະຖິດຢູ່ນຳຄອບຄົວອາຈານດ້ວຍ. ອາເມນ.